ນັ້ນລະບໍ? ບາດ ກໍບອກກັນຈັກກະດໍແລ້ວຜົວເອີຍ ເຮັດເປັນ. ນີ້ຄືການເຜົາງົວເນາະພີ່ນ້ອງ. ລົ້ມງົວໃສ່ງານແຕ່ງເນາະພີ່ນ້ອງເນາະ. ບັນຍາກາດຍາມເຊົ້າໆ ທ່ຽງໆ ເນາະພີ່ນ້ອງ. ກ່ອນຊິ ນີ້ຄືເຮືອນເຈົ້າສາວເນາະ. ທີມງານ. ພໍ່ຄົວມືອາຊີບເດ້ນີ້. ໂອ້ໂຫ ມືອາຊີບເລີຍນີ້. ໂນ່ນອີກໂຕໜຶ່ງເດີພີ່ນ້ອງ ຄວາຍ ແລ້ວກະງົວອີກສາມໂຕຢູ່ນີ້ເນາະ. ຕົວທີສີ່ ຕົວທີສີ່ແມ່ນຢູ່ນີ້ ນີ້ ເພິ່ນກຳລັງຈັດການຢູ່ເນາະ. ປະເພນີປະເທດລາວ ຄືກັນບໍ່ກັບປະເທດໄທພີ່ນ້ອງ? ຖ້າເບິ່ງຕິດຕາມຮັບຊົມນຳກັນເນາະພີ່ນ້ອງເນາະ. ບັນຍາກາດກໍລົມໜາວຢູ່ບ້ານພີ່ນ້ອງເອີຍ ໜາວແຮງຂະໜາດ. ຢູ່ບ້ານນອກເນາະ ຊົນນະບົດ ຢູ່ຕາມຕິດປ່າຕິດດົງເດ້ພີ່ນ້ອງເອີຍ. ທຳມະຊາດດີເນາະ. ທາງພວກກໍຈັດຕຽມຕົ້ນຫົງຕົ້ນຫອມຫຍັງຖ້າແລ້ວເນາະພີ່ນ້ອງ. ຈັດກຽມກັນຖ້າແລ້ວທາງນັ້ນພວກ. ເປີດເພງສະຫຼອງກັນລະ ຄຶມຮຳຄຶມຮຳນະພີ່ນ້ອງເອີຍ. ກິນກັນຕັ້ງແຕ່ມື້ນີ້ພຸ້ນເດ້ພີ່ນ້ອງ. ນີ້ຄືການເຜົານະພີ່ນ້ອງ ເຜົາຟາງນະ ເອົາຟາງມາເຜົາ ແບບບ້ານໆ. ທີມງານມືອາຊີບພີ່ນ້ອງເອີຍ ນີ້ ລົມງານດອງເນາະ. ພໍ່ຄົວຊິນດີເດ້ນີ້. ດຽວບ່າວສະມາຊິພາພີ່ນ້ອງຍ່າງໄປເບິ່ງທາງພຸ້ນເນາະ ແຕ່ວ່າມີສຽງເພງເດີພີ່ນ້ອງເອີຍ. ນີ້ ຊຸມເຈົ້າຄືຂະຫຍັນແທ້ ຮະ? ບໍ່ຫາຜູ້ບ່າວມາລ້າງຊ່ອຍຊຸມເຈົ້າກໍໄດ້. ບໍ່ມີຜູ້ບ່າວໃນບ້ານນີ້ເດ້ຊະ. ຮະ? ບໍ່ມາດອກ. ເຈົ້າຊື່ຫຍັງນີ້? ເອົ້າ ເຜື່ອຜູ້ບ່າວສົນໃຈເນາະ ຂ້ອຍເອົາລົງຢູທູບເດ້. ບ້ານຫຍັງກັນນັ້ນນີ້? ບ້ານຄຳແຄນ. ອໍ ບ້ານຄຳແຄນ ແຂວງສະຫວັນນະເຂດເດ້ເນາະ. ອໍ ເຜື່ອຜູ້ບ່າວສົນໃຈເດ້ຊັ້ນເນາະ. ຊື່ຫຍັງເຈົ້າ? ຮະ? ໂອ້ ຖາມຊື່ກໍບໍ່ບອກແລ້ວບັດນີ້. ຮະ? ໂອ້ ຜູ້ສາວອາຍກ້ອງອັນນີ້. ນີ້ເດ້ສະ ສະແດງນີ້ເດ້ສະ? ຊື່ໜຶ່ງ. ສາວໜຶ່ງ. ແມ່ນ. ອໍ ຜູ້ນັ້ນເດ້ສະ? ສອງ. ແລ້ວເຈົ້າເດ້ສະເດ້? ບອກຊື່ເຂົາເຈົ້າເບິດແລ້ວ ເຈົ້າພັດບໍ່ບອກ. ຮະ? ຊື່ຕິກ. ອໍ ສາວຕິກ ເຜື່ອຜູ້ບ່າວສົນໃຈເນາະ. ອໍ ນີ້ຄືເປັນປະເພນີແບບເພິ່ນມາຊ່ອຍນະ. ອັນນີ້ເດ້ຊະ? ອັນນີ້ຄືຜູ້ສາວ. ອັນນີ້ຄືຜູ້ສາວ. ອັນນີ້ຄືເຈົ້າສາວ. ເຈົ້າສາວບ້ານ ເຈົ້າຂອງບ້ານ. ໂອ້ ຖ້ວຍຫຼາຍເລີຍເນາະ ຊຸມເຈົ້າລ້າງເບິດມື້ກໍບໍ່ເບິດດອກນີ້. ຜູ້ສາວອ້າຍກ້ອງແລ້ວ ໂອ້ ຕາຍແລ້ວ. ນີ້ເນາະ ເພິ່ນກໍ ໂອ້ ເກັ່ງເລີຍ ລ້າງໄດ້ຫຼາຍເລີຍ. ນີ້ຜູ້ສາວລ້າງຖ້ວຍ ປ້າ ຜູ້ສາວບ້ານຫຍັງອັນນີ້? ຮະ? ບ້ານຫຍັງນີ້? ບ້ານຄຳແຄນ. ມີແຕ່ຜູ້ສາວລ້າງຖ້ວຍພີ່ນ້ອງເອີຍ. ບອກຜູ້ບ່າວມາລ້າງຖ້ວຍຊ່ອຍຕົວນັ້ນນະ. ເນາະ ນີ້ຄືແບບວັດທະນະທຳບ້ານເຮົາເນາະພີ່ນ້ອງນີ້ເນາະ. ໂອ້ໂຫ ຜູ້ສາວອ້າຍກ້ອງອີ່ຫຼີນີ້ ຕາຍແລ້ວ. ໂອ້ຍ ອັນນີ້ຊຸມແມ່ເຖົ້າເນາະນີ້. ອັນນີ້ສາວປະຈຳໝູ່ບ້ານເນາະນີ້. ຮະ? ບັນຍາກາດ ໄປເນາະ ມາຖ່າຍຄລິບຊື່ໆ. ສາວຫຼາຍເນາະບ້ານນີ້ເນາະ. ຕົ້ມຫຍັງແມ່ເຖົ້ານີ້? ຕົ້ມເຂົ້າຕົ້ມ. ບ້ານະ. ໂອ້ ເນາະ ຊ່ອຍກັນເຮັດ ຊ່ອຍກັນນັ້ນເນາະ. ໂອ້ ທາງພີ້ກໍກິນນີ້. ປ້າ ເປັນຕາແຊບແທ້ແມ່ເຖົ້າ. ແຊບ ແຊບ. ໂອ້ ເນາະ ກິນແບບແຊບໆນີ້. ໂອ້ ໂອ້ ນີ້ກໍຕຽມກາງເຕັນເປັນທີ່ຮຽບຮ້ອຍ ເຕັນມາລົງ. ບັນຍາກາດຕັ້ງໂຕະ. ກັບແລ້ວບໍ່ແມ່ເຖົ້າ? ອໍ.